າະ ພີ່ນ້ອງເອີຍເນາະ ຕອນນີ້ເພິ່ນກະຕິດຕັ້ງເຫຼັກລະແນງເນາະ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ຍັງເຫຼືອແຕ່ເທອັນໜ້າເຄົາເຕີບາດນີ້ພີ່ນ້ອງເອີຍ ລະແນງພີ່ນ້ອງເອີຍເນາະ ບໍ່ແມ່ນໄມ້ລະແນງ ເຫຼັກລະແນງ. ໂອ້ ຄັກແລ້ວບາດນີ້ ເອົາບານມາໃສ່ກໍງາມແລ້ວບາດນີ້ພີ່ນ້ອງເອີຍເນາະ ບານແກ້ວ. ໂອ້ ເພິ່ນມີເຄື່ອງພົ່ນສີຄືກັນພີ່ນ້ອງເນາະ ບໍ່ໄດ້ທາເອົາ ຂີ້ຝຸ່ນເນາະ ຂີ້ຝຸ່ນທີ່ວ່າເຮົາຕັດອັນເສດກະໂຫຼພີ່ນ້ອງ ຕັດກະໂຫຼ. ເຄົາເຕີເພິ່ນກໍກໍ່ ແລ້ວກໍຕັ້ງບານຊິງເປັນທີ່ຮຽບຮ້ອຍພີ່ນ້ອງ. ເຫຼັກລະແນງເນາະ ນີ້ແຫຼະພີ່ນ້ອງເອີຍ. ເນາະ ມັນກໍຊອກແຊກເນາະ ຊອກແຊກໄປຕາມມັນວ່າ ຫ້ອງນ້ຳນີ້ເລີຍເນາະ ໄປຕາມແບບມັນເລີຍພີ່ນ້ອງເອີຍ. ໂອ້ ເນາະ ຖືວ່າຊ່າງເພິ່ນກໍຊ່າງເຮັດເລີຍພີ່ນ້ອງເອີຍເນາະ ຊອກແຊກໄປຕາມມັນຫ້ອງນ້ຳເລີຍ. ໂອ້ ມຸງແລ້ວບັດຄືກວ້າງຄືຫຍັງບັດນີ້ເນາະ. ໂອ້ ວ່າແຕ່ຄືກວ້າງງາມແລ້ວ ງາມພ້ອມແລ້ວເນາະ. ຖືວ່າມຸງແລ້ວແຫຼະພີ່ນ້ອງເອີຍ ມຸງແລ້ວແຫຼະ. ສັງກະສີກໍພໍດີເລີຍແມ່ນບໍ່? ສັງກະສີສອງແຜ່ນບໍ່? ສອງແຖວບໍ່? ສອງແຖວກໍພໍດີຮອດນັ້ນເລີຍເນາະ. ແຜ່ນໜຶ່ງ ແຜ່ນໜຶ່ງກໍຖືວ່າມັນກໍກິນໄປເຄິ່ງໜຶ່ງແຫຼະເນາະ. ອັນນີ້ກໍ ແມັດນັ້ນແຫຼະເນາະ ແມັດຊາວ ມັນກໍກວ້າງເນາະ ແຜ່ນໜຶ່ງກໍເນາະ. ສອງແຜ່ນນີ້ກໍລະຮອດອັນພໍເສີຍເນາະ. ໂອ້ໂຫ ໃຫຍ່ເດ້ແຜ່ນນີ້. ແຜ່ນນີ້ໃຫຍ່ເດ້ແຜ່ນ ໄດ້ ຖ້າວ່າສອງແຜ່ນ ສາມແຜ່ນພໍດີ. ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນຕອນເຊົ້າໆເນາະ. ຕື່ນຂຶ້ນມາມື້ນີ້ກໍຄຶ້ມຟ້າຄຶ້ມຝົນອີກແລ້ວພີ່ນ້ອງເອີຍ. ຄຶ້ມຟ້າຄຶ້ມຝົນ ລົມ ຊິເບິດຝົນບໍ່ ຫຼືວ່າຊິຕົກຕໍ່ເນາະ. ພີ່ນ້ອງເອີຍ ເອົາເນາະ ກໍຍັງບໍ່ທັນໄດ້ອອກໄປວຽກໄປງານມື້ນີ້ກໍໄດ້ ເພາະວ່າອານົນກໍບໍ່ໄດ້ໄປໂຮງຮຽນເນາະ ເພາະວ່າເພິ່ນພັກປະມານອາທິດໜຶ່ງ. ພັກ ເພິ່ນແບບປະຊຸມແບບວ່າ ທາງໂຮງຮຽນເພິ່ນປະຊຸມຊິເປີດເທີມໃໝ່ຫັ້ນນະພີ່ນ້ອງເອີຍເນາະ. ເພາະວ່າກີ້ນີ້ກໍເພິ່ນເຂົ້າໂຮງຮຽນແບບວ່າບໍ່ໄດ້ພັກໜ້າແລ້ງຊີ້ນະ ໜ້າຝົນກໍຮຽນຕໍ່ເນາະ. ບັດນີ້ນະເພິ່ນພັກປະມານອາທິດໜຶ່ງ ແລ້ວກໍເຂົ້າໂຮງຮຽນຕໍ່ພີ່ນ້ອງ ທາງອານົນເນາະ. ເຮົາກໍຕອນເຊົ້າພີ່ນ້ອງເອີຍ ກໍຈະໄດ້ອັບເດດເຮືອນຄົວເນາະ ແລ້ວກໍເຮືອນຂອງທາງພໍ່ຮັກແມ່ຮັກ ໃຫ້ພີ່ໃຫ້ນ້ອງເບິ່ງນຳກັນເພີ່ມເຕີມອີກເທື່ອໜຶ່ງເນາະ. ເພາະວ່າທາງຊ່າງເພິ່ນເຮັດໄປຮອດໃສແລ້ວພີ່ນ້ອງເອີຍ ຕອນນີ້ກະເນາະ ອັບເດດເບິ່ງກ່ອນ. ແລ້ວກະເພິ່ນເຮັດໝ່ອງເກັບເຂົ້າພ້ອມເນາະ ທາງອັນຕູ້ອ້ວນເນາະ ຕູ້ອ້ວນ ຕູ້ຈ່ອຍ ແລ້ວກະຕູ້ໝອນ ພີ່ນ້ອງເອີຍ ເພິ່ນພາກັນເຮັດກັນສາມຄົນທາງນັ້ນເນາະ. ເຮັດໝ່ອງເກັບເຂົ້າໄດ໋ພີ່ນ້ອງ ເພາະວ່າຕອນນີ້ກະເຂົ້າກໍເລີ່ມອອກແລ້ວເນາະ ທາງບ້ານເຮົາກໍເລີ່ມອອກ ຫຼາຍໝ່ອງຫຼາຍບ່ອນກໍເລີ່ມອອກ ໝ່ອງດຳຢູ່ກໍມີເນາະ ເຂົ້າກໍໄດ້. ໄປຊະ ດຽວຊິອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເທື່ອໜຶ່ງເດີພີ່ນ້ອງເດີເນາະ. ນີ້ ຫຼັງຈາກທີ່ວ່າໃສ່ເຫຼັກລະແນງເນາະ ກໍຈະວ່າແລ້ວກໍເປັນເຫຼັກລະແນງຊະພີ່ນ້ອງ ມັນບໍ່ແມ່ນໄມ້ເນາະ. ດຽວຈັ່ງຊິພາເບິ່ງ ເຂົ້າເບິ່ງທາງໃນພີ່ນ້ອງ ດຽວຊິເບິ່ງ ອອກໄປເບິ່ງຂ້າງນອກທາງນັ້ນກ່ອນເນາະ. ປະມານນີ້ພີ່ນ້ອງ ເພິ່ນເອົາອັນຜ້າຢາງມາຄຸມໄວ້ເນາະ ຢ້ານຂີ້ຝຸ່ນ ຢ້ານຂີ້ຝຸ່ນຖືກພີ່ນ້ອງເອີຍ. ເພາະວ່າເພິ່ນຕັດເຫຼັກຕັດຫຍັງ ຕັດອັນກະລຸມກະໂລຫັ້ນນະ ເພິ່ນກໍເລີຍເອົາຜ້າຢາງມາຄຸມໄວ້. ເອົາມາເບິ່ງທາງນີ້ກ່ອນ ອັນນີ້ກໍຈະເປັນຂ້າງທາງນີ້ພີ່ນ້ອງເອີຍເນາະ. ໂອ້ ນີ້ເດ້ພີ່ນ້ອງເອີຍ ທາງນອກເນາະ ຖືວ່າເພິ່ນກະໂອເຄຢູ່ພີ່ນ້ອງເອີຍ ວິດຢູ່ເນາະ. ນີ້ເດ້ ເພິ່ນມຸງໂຕ ໝ່ອງເກັບເຂົ້າໄດ໋ພີ່ນ້ອງເອີຍເນາະ ຈຸດນີ້ກະໝ່ອງເກັບເຂົ້າ ແຕ່ວ່າເພິ່ນມຸງຫຼັງຄຸມຫຼັງຄາເປັນທີ່ຮຽບຮ້ອຍແລ້ວເນາະ. ນີ້ກໍຕົ້ນໄມ້ ມັນອອກຕາມນີ້ ຍັງບໍ່ໄດ້ເອົາຜ້າມາຊັບອອກຢູ່ພີ່ນ້ອງເອີຍ ມັນຢູ່ຝັ່ງທາງນີ້ເນາະ ຍັງບໍ່ໄດ້ຊັບອອກ ໃຫ້ມັນແປນພີ່ນ້ອງເອີຍ. ທາງນີ້ຫຼັງບ້ານໄດ໋ພີ່ນ້ອງເອີຍເນາະ. ນີ້ກໍປະມານນີ້ພີ່ນ້ອງເອີຍ ຖືວ່າກວ້າງເຕີບໄດ໋ເນາະ. ນີ້ ຫຼັງຈາກທີ່ເພິ່ນມຸງແລ້ວກະຖືວ່າໂອເຄຢູ່ພີ່ນ້ອງເອີຍເນາະ ຍາວໄປຮອດພຸ້ນເລີຍ ມຸງຖ່າຍຍາວໄປທາງນັ້ນພີ່ນ້ອງເອີຍ. ເປັນຫຼັງດຽວກັນກັບໂຕເກາະອອກມາ ກໍໝ່ອງຈອດລົດນີ້ນະພີ່ນ້ອງເນາະ ເປັນຫຼັງດຽວກັນເລີຍເພິ່ນເຮັດ ແຕ່ວ່າຈະເປັນໂຄງໄມ້ເດີໂຕນີ້ເດີ ບໍ່ແມ່ນໂຄງເຫຼັກພີ່ນ້ອງເອີຍເນາະ ເຫຼັກໃສ່ກັບໄມ້ ເຫຼັກໃສ່ກັບໄມ້ພີ່ນ້ອງເອີຍເນາະ. ແຕ່ວ່າກໍໂອເຄຢູ່ ເພາະວ່າເພິ່ນເອົາເຄື່ອງຫ້ອງນ້ຳບໍມາເຮັດ ເພາະວ່າມັນກໍບໍ່ໄດ້ຫຼາຍປານໃດຫັ້ນນະພີ່ນ້ອງເອີຍເນາະ ກໍເລີຍເອົາໄມ້ເອົາ ມີແຕ່ໃສ່ແຕ່ເສົາເນາະ ໃສ່ແຕ່ເສົາພີ່ນ້ອງເອີຍເນາະ ປະມານນີ້ໄດ໋ພີ່ນ້ອງເອີຍເນາະ. ອັນນີ້ກໍຫຼັງຫ້ອງຄາຫ້ອງນ້ຳໂຕນີ້ ມັນກະລົງມານີ້ເລີຍ ຕົກລົງມາໃສ່ນີ້ເລີຍພີ່ນ້ອງ ແລ້ວກະໄຫຼມາ ຜ່ານມາພີ້ເນາະ. ສຳເລັດແລ້ວເນາະ ທາງອັນນີ້ພີ່ນ້ອງ ທໍ່ເຮົາກໍຍັງ ຖ່າຍລົງໄປ ບໍ່ມີແລ້ວເທື່ອ ແຕ່ ຮະ ກິໂລເຮັດໄດ້ເລີຍຫວາ. ເອົ້າ ມັນຍັງບໍ່ທັນແລ້ວເນາະ ໄປໃສລະ? ເອົາເຂົ້າໄປຂາຍໃຫ້ເຂົາເດ້. ເອີ ແລ້ວຊິໄດ້ເງິນເນາະ. ນີ້ເດ້ພີ່ນ້ອງເອີຍເນາະ ທໍ່ກໍຍັງບໍ່ທັນໄດ້ເອົາດິນມາໃສ່ພຸ້ນແຫຼະ ບັ້ນທ້າຍເນາະ ບັ້ນທ້າຍເພິ່ນແຫຼະພີ່ນ້ອງ ຈັ່ງເຮັດເຮືອນຄົວຫຍັງແລ້ວກ່ອນ ແລ້ວກໍຖ້າເທພ້ອມກັນກັບອັນໂຕກັນເປື້ອນຫັ້ນເນາະ. ເຜົາບໍ່ໄໝ້ເດ້ນີ້. ພີ່ນ້ອງເນາະ ເນາະ ຍັງແຕ່ບານບັດນີ້ພີ່ນ້ອງເອີຍເນາະ ຍັງບໍ່ທັນເອົາມາໃສ່ ຕິດຕັ້ງເປັນທີ່ຮຽບຮ້ອຍແລ້ວເນາະ. ເພິ່ນເອີ້ນເຫຼັກລະແນງພີ່ນ້ອງເອີຍເນາະ ບໍ່ແມ່ນໄມ້ລະແນງ ເຫຼັກລະແນງ. ໂອ້ ຄັກແທ້ບາດນີ້ ເອົາບານມາໃສ່ກໍງາມແລ້ວບາດນີ້ພີ່ນ້ອງເອີຍເນາະ ບານແກ້ວ. ເບິ່ງກ່ອນ ທາງໃນເພິ່ນເຮັດຫຍັງແດ່ແລ້ວ. ໂອ້ ມື້ນີ້ເພິ່ນກໍຄືຊິເທອັນໜ້າເຄົາເຕີໂຕນີ້ແຫຼະພີ່ນ້ອງເອີຍເນາະ. ກຳລັງໃສ່ເດັກ ຕ້ວນມາເດ້. ກະລຸມກະໂລກະປູຮຽບຮ້ອຍແລ້ວເນາະ ທາງໃນ. ມັນກະຈະຮົກແດ່ເດີພີ່ນ້ອງເອີຍເນາະ ກະຊິຮົກແດ່ ເພາະວ່າຍັງເຄື່ອງຂອງເນາະ ຍັງບໍ່ທັນໄດ້ແລ້ວ. ເພິ່ນເອົາຜ້າຢາງມາຄຸມໄວ້ ຂີ້ຝຸ່ນເຂົ້ານະ ຂີ້ຝຸ່ນຖືກເນາະ. ເອີ ເວີຍ ເອີ ກິນເຂົ້າພີ່ນ້ອງເອີຍ. ໂອ້ ເພິ່ນມີເຄື່ອງພົ່ນສີຄືກັນພີ່ນ້ອງເນາະ ບໍ່ໄດ້ທາເອົາ ຂີ້ຝຸ່ນເນາະ ຂີ້ຝຸ່ນທີ່ວ່າເຮົາຕັດອັນເສັດກະໂລພີ່ນ້ອງ ຕັດກະໂລ. ເຄົາເຕີເພິ່ນກະກໍ່ ແລ້ວກະຕັ້ງບານຊິງເປັນທີ່ຮຽບຮ້ອຍພີ່ນ້ອງ. ອັນນີ້ມັນເປັນກະໂລເດ້ພີ່ນ້ອງເນາະ ກະໂລແຜ່ນໃຫຍ່ນະ ທີ່ເຮົາກວບໜ້າມັນລົງ ແລ້ວກະທາງພື້ນມັນກະຈະເປັນອັນ ເປັນກະໂລເລີຍນີ້ເນາະ. ທາງພື້ນມັນກໍເປັນກະໂຫຼເລີຍ ພີ່ນ້ອງເອີຍເນາະ. ແສງກ້ອງນະ ໃນພື້ນນີ້ເປັນກະໂຫຼຄືກັນເລີຍ ພີ່ນ້ອງເອີຍເນາະ. ນີ້ກໍຕິດຕັ້ງຮຽບຮ້ອຍແລ້ວ. ເນາະ ມັນກໍຊອກແຊກເນາະ ຊອກແຊກໄປຕາມມັນວ່າ ຫ້ອງນ້ຳນີ້ເລີຍເນາະ ໄປຕາມແບບມັນເລີຍ ພີ່ນ້ອງເອີຍ. ໂອ້ ເນາະ ຖືວ່າຊ່າງເພິ່ນກໍຊ່າງເຮັດເລີຍ ພີ່ນ້ອງເອີຍເນາະ ຊອກແຊກໄປຕາມມັນຫ້ອງນ້ຳເລີຍ. ກຳລັງພົ່ນສີ. ໄປບໍ່? ຫື? ໄປຢູ່. ໂທ້ ມື້ນີ້ເທນີ້ນະເນາະ ລູກເນາະ ມື້ນີ້ເນາະ. ເອົາເຫຼັກອັນນີ້ເຮົາ ອັນບໍ່ນີ້ ເຫຼັກອັນນີ້ເຮົາປະນີ້ເລີຍບໍ່? ເທໄດ້ ເອົາອອກໄດ້ບໍ່? ໄດ້. ເອີ ແຕ່ວ່າເຮົາຄຶງໄວ້ຫັ້ນນະເນາະ. ມີຫຼາຍທີ່ເຮົາເອົາອອກໄດ້ດອກ ມັນມີແຍງ. ສີເດ້ ມັນສີ ສີ ເຫຼັກຕາແໜງ. ຮະ ສະບາຍດີ. ກຳລັງພົ່ນສີ ເຫຼັກລະແໜງ ບໍ່ແມ່ນໄມ້ລະແໜງ ເຫຼັກລະແໜງ. ພີ່ນ້ອງເນາະ ປາໂທ້ ສະບາຍດີເດີເນາະ ທາງນີ້. ເອີ ໂອ້ ມຸງແລ້ວບັດຄືກວ້າງຄືຫຍັງບັດນີ້ເນາະ. ໂອ້ ເອີ ວ່າແຕ່ຄືກວ້າງງາມ ເອີ ແຫຼະ ງາມພ້ອມແລ້ວ. ເອີ ໂອ້ ເນາະ ຕີຊ່າງເຮັດງາມພຸ້ນແລ້ວຊັ້ນບັດນີ້ເນາະ. ໂອ້ ໃຄຢູ່ເດ້ເນາະ ຍັງ ເອີ ການງານເດ້. ເອີ ມື້ນີ້ຊິກໍ່ຂຶ້ນບັດນີ້ເນາະ. ເອີ ກໍ່ຂຶ້ນບັດນີ້. ເອີ ຖືວ່າມຸງແລ້ວແຫຼະພີ່ນ້ອງເອີຍ. ມຸງໄດ້ແລ້ວ ມຸງນີ້ ສັງກະສີກໍພໍດີເລີຍແມ່ນບໍ່? ເອີ ສັງກະສີສອງແຜ່ນບໍ່? ເອີ ສອງແຖວບໍ່? ພໍດີສອງແຜ່ນ. ເອີ ສອງແຖວກໍພໍດີຮອດນັ້ນເລີຍເນາະ. ແຜ່ນໜຶ່ງ ແຜ່ນໜຶ່ງກໍຖືວ່າມັນກໍກິນໄປເຄິ່ງໜຶ່ງແຫຼະເນາະ. ອັນນີ້ກໍ ແມັດນັ້ນແຫຼະເນາະ ແມັດຊາວ ມັນກໍກວ້າງເນາະ ແຜ່ນໜຶ່ງກໍເນາະ. ສອງແຜ່ນນີ້ກໍຮອດອັນພໍເສີຍເນາະ. ເອີ ໂອ້ໂຫ ໃຫຍ່ດີແຜ່ນນີ້. ເອີ ແຜ່ນນີ້ໃຫຍ່ດີແຜ່ນ. ໄດ້ຊາວສອງແຜ່ນ ສາມແຜ່ນພໍດີ. ໂຕວ່າສັ່ງມາໃສ່ເຮືອນຄົວຫັ້ນເດ້. ໂອ້ ມັນເທົ່າໃດວະໂຕນັ້ນ ສີ່ແຜ່ນ ສີ່ແຜ່ນໄດ້ເຮືອນຄົວນະ. ໂຕນັ້ນມັນຊິນ້ອຍ ໂຕນັ້ນນະ. ໂຕນັ້ນຊິນ້ອຍຢູ່ ໂຕຫ້ອງນ້ຳ ເດີຈາກຫ້ອງນ້ຳ. ແຕ່ວ່ານ້ອຍພໍດີ ພໍດີ ພໍດີ ມັນຄອນເລີຍນະ. ຄັນມັນໃຫຍ່ຈະໄດ້ແຮກ ບາດນີ້ບໍ່ໄດ້ແຮກ ມັນເຫຼື້ອມເຂົ້າມາຄືເກົ່າ. ສ່ຳເຮົາວ່າສັ່ງມາໃສ່ໂຕນີ້ເນາະ. ເອີ ສັ່ງໃສ່ນີ້ ທີ່ແທ້ກໍບໍ່ໄດ້ວ່າຄິດວ່າຊິເຮັດໂຕນີ້ເດ້ ແຕ່ວ່າມັນກໍມາພໍດີໂຕນີ້ເນາະ. ເອີ ໂອ້ຍ ແລ້ວຢູ່ ສອງແຜ່ນກໍຊິໄດ້ກົມລົ້ນເຂົ້າມາ ມີແຜ່ນນ້ອຍແຜ່ນໃຫຍ່ນະ ວ່າສອງແຜ່ນ ແຜ່ນນ້ອຍ ແຜ່ນໃຫຍ່ ແຜ່ນໜຶ່ງ. ນີ້ທໍ່ນີ້ເຮົາໃສ່ນຳຫຼັງບໍ່ ທໍ່? ທໍ່ດຽວບັດຊິເທນີ້ແຫຼະ. ເອີ ບັດຊິເທຍັງໃສ່ແມ່ນບໍ່? ເອົາທໍ່ອັນນັ້ນໂລດໃສ່ເນາະ ທໍ່ຮ້ອຍບໍ່? ທໍ່ຮ້ອຍເລີຍກໍໄດ້ບໍ່? ຮະ? ທໍ່ນີ້ກໍໄດ້ ທໍ່ນີ້ນະ ປະມານຊ່ຳ ແຕ່ ເຄິ່ງກາງນີ້ບໍ່? ປະມານຊ່ຳ ຊ່ຳໂຕະກັນນະ ປະມານ ກາງເດ້ນະ ມັນມີຢູ່ ມັນມີສາ ມັນມີທໍ່ໂຕນີ້ຢູ່ ຕົວຢ່າງມັນຫັ້ນນະ ແຕ່ວ່າຢ່າວ່າໃຫ້ມັນໄຫຼໄວນະ ຢ່າວ່າມັນໄຫຼບໍ່ທັນ. ເອີ ຈັ່ງວ່າມັນທັນຢູ່. ແຕ່ວ່າໃສ່ທໍ່ເລີຍ ໃສ່ທໍ່ຮ້ອຍໂລດ ໃຫ້ມັນ ທໍ່ຮ້ອຍກໍໄດ້. ມັນບິດຢູ່ວ່າເວລາເຮົາເທ ບິດບໍ່? ບິດຢູ່ດອກເນາະ. ທໍ່ຮ້ອຍກໍວ່າພຽງຄານບິດຢູ່. ເອີ ບິດເນາະ. ມັນຈັ່ງໄຫຼທັນເດ້. ເພາະວ່າຊິວາງທໍ່ໄວ້ນີ້ ຊອດພຸ້ນ ເວລາຝົນຕົກແລ້ວນ້ຳມັນກໍຊິໄຫຼພຸ້ນເລີຍ ພີ່ນ້ອງເອີຍເນາະ. ຄືວ່າເດ້ ບັດນີ້ນ້ຳມັນໄຫຼກໍ ມັນກໍຊິບໍ່ຫຼາຍປານໃດດອກບັດນີ້ ເພາະວ່າສັງກະສີຕົວນີ້ມັນບັງໄວ້ແລ້ວເນາະ ມັນກໍໄຫຼໄປພຸ້ນເລີຍບັດ. ຄືວ່າແລ້ວໄປພຸ້ນກໍພຸ້ນ ມັນຍັງອອກ ຕົວນີ້ລົງພີ້ ຕົວນັ້ນມາພີ້ ຕົວນີ້ລົງນີ້ບໍ່ໄດ້ນຳ. ບໍ່ແມ່ນຢູ່ ມື້ນີ້ມັນຫຼາຍເດ້ບັດນີ້. ມັນໂຮມກັນເນາະ. ອໍ ສາມຫຼັງສີ່ ຫຼັງ ຊ້ອນພຸ້ນຊ້ອນພີ້ ມານ້ຳມາຢູ່ໝ່ອງດຽວກັນບັດນີ້. ເຜີໆ ຫຼັງຫ້ອງນ້ຳເຈົ້າ ຄະແນນມັນໄຫຼມາໃນນັ້ນ ຫົວໂລດແຫຼະ. ເອີ ນ້ຳມັນແຮງເນາະ. ເອົາຫຼັງຄາທີ່ລົງ ຕົວນັ້ນກໍລົງນ້ຳ ທຸ່ມລົງບາດ ແຖວນ້ຳນັ້ນ ວ່າແລ້ວກໍເນາະ ຫຼັງຄານ້ຳຮົ່ວຕິ ຈະໄດ້ເອົາຊິລິໂຄນແລ້ວໄປຫາໃສ່ບັດນີ້. ລົດລັນມັນເດ້ ມັນທຸ່ມລົງແຄ່ນີ້ເນາະ. ເພາະວ່າຕອນນັ້ນກໍໃສ່ຫາງດິນແລ້ວພີ່ນ້ອງເນາະ ຫາງດິນມັນໂຕຕົວນີ້ບາດນີ້ ເພາະວ່າຕັ້ງຊິບໍ່ເອົາສຸດອັນນັ້ນນະ ຕັ້ງຊິເອົາລົງຫັ້ນ. ເອີ ເອົາໄວ້ ມັນໃຫ້ມັນລົງຫຼັງຫ້ອງນ້ຳນີ້ແຫຼະວ່າ ກໍເລີຍບໍ່ໄດ້ເອົາສຸດ. ມັນລະຍະຈໍ້ຢູ່ເນາະ. ເອີ ຕົວນັ້ນເຮືອນຄົວກໍໄຫຼລົງມາໃສ່ຫຼັງຫ້ອງນ້ຳ ເຮືອນໃຫຍ່ກໍໄຫຼລົງນີ້ ຫຼຸມລົງນີ້ພີ່ນ້ອງ. ກໍເລີຍມັນໄປ ມັນແບກໜັກໄງ ຫົວ. ເອີ ຢາກເບິ່ງກ່ອນບໍ່ໄດ້ເນາະ. ເອີ ເຮີ້ຍ ດອກມັນຈະເບິດຜົນເດ້. ເອີ ເອີ ຖ້າຝົນຕົກມາອີກປີໜ້າບໍ່ໄດ້ຈະຮູ້ວ່ານີ້. ປີໜ້ານະ ໂອ້ ຊ່າງຊິລືມທົດສອບ ບໍ່ມີນ້ຳຊອກເພິ່ນວ່າ. ເອີ ປີນີ້ຕົກຢູ່ ຫາກຊິຄືຊິຄ່ອຍຢູ່ວ່ານີ້ນະ. ພໍປານນັ້ນແຫຼະ ພວກນີ້. ງາມແລ້ວບາດນີ້ພີ່ນ້ອງເອີຍເນາະ ເຫຼັກກັບໄມ້ໃສ່ກັນຕົວນີ້ເນາະ. ບໍ່ແມ່ນເຫຼັກກັບເຫຼັກເລີຍພີ່ນ້ອງ ເຫຼັກ ໃສ່ຕົວຂາວໄມ້ ບັດມາຕີຕົວນີ້ບັດ ບໍ່ມີແນວມັນ. ໃຄດອກ ໄມ້ມັນຢູ່ເທິງຢູ່ເດ້ເນາະ. ເອີ ພວກຊິບໍ່ຂຶ້ນດອກ ມັນບໍ່ມາທາງອື່ນ. ໂຕຂ້າງນີ້ກໍເຮົາກໍ່ຂຶ້ນນີ້ໄດ້ບໍ່? ກໍ່ພຽງກໍ່ໃສ່ເລີຍ. ແລ້ວປຸ້ຍລົງພຸ້ນເລີຍ. ຕົວນີ້ເຮົາກໍເອົາປູນຈິກເຂົ້າໄປເນາະ. ເອີ ຈິກກໍຖືວ່ານັ້ນແຫຼະ ບັດນີ້ພີ່ນ້ອງເອີຍ. ອັດເຂົ້າໄປ ລຳບາກຢູ່ ບໍ່ອັດກໍບໍ່ໄດ້ປ້າຍ ມັນແລ່ນເຂົ້າ. ວ້າຍ ເຮັດຄັກ ຊ່ອງອາກາດບໍ່? ວ່າຊ່ອງອາກາດເຂົ້າບໍ່? ເອີ ວ່າຈັກນ້ຳຈັກຫຍັງກໍເຈົ້າ ພີ່ເຈົ້າ. ເອີ ໂອ້ ຄັກແລ້ວບາດນີ້ພີ່ນ້ອງເອີຍເນາະ ກໍ່ອອກມາກໍກວ້າງເຕີບບາດນີ້ເນາະ. ເຮົາເກັບອັນໃດນີ້ ເອີ ຕັດເຈັດອອກ ມັນກໍໃຊ້ໃນຄອບຄົວແບບອຸປະກອນມາເກັບໄວ້ນີ້ ຫ້ອງເກັບເຄື່ອງ ຫ້ອງເກັບຂອງນະ. ເອີ ເປັນຢາໃສ່ເຂົ້ານະ. ເປັນຢາໃສ່ເຂົ້າເນາະ. ເອີ ອັນບານຊິຕັ້ງເທິງໃດບານ? ຈັ່ງວ່າເພິ່ນວ່າຈະເອົາຂ້າງນີ້ຕິ. ເອົາຂ້າງນີ້ບໍ່? ເພາະວ່າເອົາລົດມາໄດ້ ໂອ້ ໃຊ້ລົດເອົາ. ເອີ ແຮງ ໃສ່ກໍພໍໄດ້ ຕົວນີ້ກໍພໍໄດ້ ມັນເອົາຂ້າງນີ້ມັນໄດ້ ໄປເລືອກເອົາ ເອີ ວ່າມັກຂ້າງໃດນັ້ນແຫຼະ. ແລ້ວແຕ່ເຮົາຊິເລືອກເອົາເນາະ. ເອີ ເລືອກເອົາ ຂ້າງນີ້ກໍໄດ້ ຂ້າງນີ້ກໍໄດ້ ວ່າມັກເປີດແບບໃດ. ປະເທດກໍຂ້າງນີ້ແຫຼະ ໄຄກວ່າ ຂ້າງນີ້ມັນເລ່ນສັບສົນກັບຄົນທຽວເຂົ້າເຮືອນໄດ້ ຄັນເຈົ້າບໍ່ນີ້ນະ ສົມມຸດວ່າ ເອີ ໄປອອກລົດມາຈອດ ມັນຈະລຽດນະ ມາທີ່ນີ້ກໍແຄ່ນັ້ນ ມັນ ເອີ ກ່ຽວກັບຄົນທີ່ນັ້ນ. ເອີ ມັນຢູ່ສ່ວນຕົວຂອງມັນ ໃນນັ້ນເຂົາເຈົ້າຈັນເອົາຂອງເຮົາ ເອົາເຂົ້າໄປເກະກະກັນ ມັນລາແຕ່ປຸດມາຕຳ ຕຳຫົວດັນປຸ້ນໆເລີຍ. ໃຫ້ດອກບາດນີ້ເນາະ ມັນກະງ່າຍແດ່ ໝ່ອງໄວ້ເຂົ້າກັນພີ່ນ້ອງ ຖອຍລົດມານີ້ກໍແມ່ນຍໍເຂົ້ານີ້ໂລດບາດນີ້ເນາະ. ເອີ ກໍຝົນຕົກຝົນລິນກໍບໍ່ຢ້ານເດ້ ຄາວນີ້ກໍ ໂອ້ຍ ນັ່ງເທິງເມືອກ່ອນຈຶ່ງຕົກໄດ້ ບັດນີ້ຢູ່ເລົ້າບໍ່. ຟ້າວເດ້ເນາະ ຄັນໄດ້ມາເນາະ. ມາເມື່ອຍໆ ກໍຢູ່ ໂອ້ຍ ຕາມ ເອີ ເຮົາໄດ້ເທຄານນຳຢູ່ບໍ່ ຫຼືວ່າກໍ່ຂຶ້ນສຸດເລີຍບໍ່? ກໍ່ຂຶ້ນໄປເລື້ອຍ ແລ້ວກໍໃສ່ແທ່ງໜວດນະ ເຂົ້າມານັ້ນກໍແທ່ງ ແທ່ງ ເອົາເຫຼັກໃສ່ເອົາບໍ່? ເຫຼັກໃສ່ເອົາ. ເອີ ຕົວນີ້ນະ ມັນຢູ່ໃສ່ເຫຼັກຫຼັງມັນຄົບຢູ່ແລ້ວ ນີ້ແລ້ວເພິ່ນນີ້ກໍຊິແທ່ງໃສ່ແລ້ວນີ້. ເອີ ເພາະເຫຼັກກໍຍັງຫຼາຍຢູ່ພີ່ນ້ອງເນາະ. ຍັງເບິດກໍຍັງຢູ່ບໍ່? ໂອ້ ຫຼາຍເຕັມໄດ໋. ເອີ ເບິດແລ້ວບໍ່? ຍັງຫຼາຍເຕີບ. ໂອ້ ພໍດີພໍເນາະ. ພໍແລ້ວ. ເພາະວ່າເຫຼັກເຫຼືອຈາກອັນເຮັດຫຍັງກໍຕະກີ້ ມັນກໍເຫຼັກມັນ ຊື້ເອົາໄວ້ໃຊ້ງານ ຊື້ໄວ້ໃຊ້ງານບໍ່? ຊື້ໃຊ້ງານຫຼາຍ ແມ່ເວົ້າບໍ່ໄດ້ນະວ່າຊື້ໃຫ້ສະເພາະນັ້ນ ມັນເຫຼືອ ມັນບໍ່ແມ່ນຊິມັນໄດ້ໃຊ້ ມັນມີແນວເຮັດອີກກໍເຮັດອີກເນາະ ເຮັດຕໍ່ ຄັນຊື້ໃຫ້ສະເພາະກໍຄືຊິໄລ່ ຄືຊິໄດ້ ມັນກໍເອົາມາໄດ້ເຮັດ ເອົາມາເຮັດເຮືອນຄົວ ເອົາມາເຮັດຕົວນີ້ຕໍ່ ບາດນີ້ກໍຖືວ່າເບິດບາດນີ້ ງານມັນກໍອາດຢູ່ ມີເງິນພໍ ມີເງິນພໍໄດ້ໄປແລ້ວ ເອົາມາແມ່ນເລີຍ ໄດ້ເຮັດຢູ່ແລ້ວ ໄອ້ສັງຄຳມັນຈະເອົາຕົວະແລ້ວ ບາດດຽວນີ້ ຫ້ວຍ ໃຊ້ຕະປິວບໍ່ເບິດຫຼອກກັນ ງານກໍຢູ່ແມ່ນນະ ເຮັດແທ້ແທ້ ນີ້ເພິ່ນກໍຊິກໍ່ພີ່ນ້ອງເອີຍເນາະ ກວ້າງຄັກແລ້ວ ບາດນີ້ຝົນຕົກຝົນດິນກໍຖືວ່າບໍ່ຢ້ານບາດນີ້ເນາະ ທາງເຈ້ຝົນນີ້ກໍຟ້າເຂົ້າຢູ່ທາງ ນີ້ບໍ່ພາດອກ ບໍ່ພາດບາດນີ້ ລ້າງເພິ່ນລ້າງ ແຫຼະ ມາເລົ່າວ່າກູກິນມາຄືນ ກູກິນມາແລ້ວ ນີ້ກໍແກງກູບໍ່ຮູ້ເລີຍວ່າກັບໝາເນາະ ຂອບໃຈ ຂອບໃຈ ເພາະວ່າກູຢາກໃຫ້ລາວກິນຮຽບຮ້ອຍນະ ສະບາຍດີເນາະ ສະບາຍດີ ວ່າ ເອັມຮ້ອຍ ເອັມຮ້ອຍສະປອນເຊີບໍ່ໄດ້ ຄວາມດັນ ເພິ່ນບໍ່ໃຫ້ກິນ ບໍ່ໄດ້ ກິນນົມກິນແນວ ນີ້ກິນແນວບຳລຸງຫັ້ນແຫຼະ ເພາະວ່າມັນເປັນອັນວ່າ ມັນເປັນອັນເຄື່ອງຊູກຳລັງເດ້ ແມ່ນໆ ແອລກໍຮໍເນາະ ແຕ່ວ່າບໍ່ຄ່ອຍດີປານໃດເດ້ ໂຕນີ້ນະ ມັນເປັນພະຍາດນະ ຖ້າເປັນພະຍາດນີ້ກໍບໍ່ຄ່ອຍດີຄືວ່າປານໃດນະ ຄວາມດັນພວກ ແມ່ນໆ ດັນຕົງຄວາມດັນ ເພິ່ນນີ້ກໍ ໂອ້ຍລະ ມື້ອື່ນນີ້ຄັນເພິ່ນເອົາເອັມຮ້ອຍໃຫ້ກິນນີ້ ຊິກິນນົມແລ້ວລາວ ໃຜ ເຮົາກໍ ເພິ່ນກໍວ່າ ຄືຮູ້ຫັ້ນແຫຼະ ເຮົາກໍບໍ່ຮູ້ວ່າເພິ່ນກິນໄດ້ແບບໃດ ມີແຕ່ວ່າໄປເອົາ ປ່ຽນເອົາ ເຮົາບໍ່ຮູ້ເລີຍວ່າກິນໄດ້ແບບໃດເນາະ ເພິ່ນໃຫ້ລາຄາເຮົາໄປປ່ຽນເອົາເນາະ ເພາະເຮົາເພິ່ນບໍ່ຮູ້ໃນສຸຂະພາບຮ່າງກາຍຂອງເຮົາ ແມ່ນໆ ຂ້ອຍກິນໄດ້ ຂ້ອຍຈະເອົາເງິນນີ້ໄວ້ໄປຊື້ແປ້ງນົວໃຫ້ເມຍ ໃຫ້ເພິ່ນ ບັງກົບຕັ້ງໝ່ອງໃດຫວາ? ຂ້າງນີ້ບໍ່? ແມ່ນ ຕັ້ງແຈນີ້ເລີຍບໍ່? ຕັ້ງພຽງຂຶ້ນເລີຍບໍ່ ຫຼືວ່າບລັອກ? ແນບຂຶ້ນເລີຍນະ ບໍ່ໄດ້ເອົາບລັອກຫຍັງ ບໍ່ໄດ້ກໍ່ຂັ້ນໜຶ່ງບໍ່? ນີ້ນະ ມັນຂັດ ມັນຂັດເຄິ່ງໄດ້ບາດ ຮະ? ມັນຂັດກ້ອນອອກມາທີ່ໃດ? ກາງ ມັນຊິກາງໄດ້ບາດ ນີ້ເຫັນບໍ່? ຊິກາງອັນນີ້ໄດ້ບາດ ວ່າ ມັນຊິກາງອັນນີ້ເດ້ ນີ້ແຫຼະ ນີ້ຕັ້ງບໍ່ກົບ ທີ່ວ່າແນບໝໍນີ້ໂລດ ຕັ້ງບໍ່ກົບ ແນບເລີຍ ແນບແລ້ວກໍມີແຕ່ຍິງໃສ່ສະຫວັນເດ້ເນາະ ແນບຂຶ້ນເສົາເລີຍ ແນບໄມ້ຕິດເລີຍ ແນບບໍ່ກົບຕິດເລີຍ ແລ້ວກໍສະຫວັນແທງປຸກດຶງເລີຍ ແນບເສົາຂຶ້ນເລີຍ ຖ້າເຮົາຈະຫຍັບມາພີ້ມັນແບບ ຫ້ອງມັນກໍຊິເຄິ່ງກັນເດ້ ມັນກາງ ມັນຢູ່ກາງເນາະ ຄັນໃສ່ເຄິ່ງເບົາມັນກໍບໍ່ໄດ້ໜ້ອຍດຽວ ແມ່ນໆ ມັນເປັນກ້ອນ ກະເທີນບໍ່? ນັ້ນມັນຢູ່ຂ້າງດຽວກັນ ເອົາປະຕູຢູ່ກາງບໍ່ນະ? ບໍ່ ບໍ່ ຢູ່ແຈນີ້ເລີຍ ເຂົ້ານີ້ແລ້ວກໍ ເຜົາຍາກນະ ຢູ່ຂອບຫັ້ນແຫຼະ ຢູ່ຈັ່ງໃດ ສ່ວນມາກກໍຢູ່ຂອບຫັ້ນແຫຼະ ປະຕູຫ້ອງເດ້ເນາະ ເປັນຕົ້ນນີ້ນະ ກັບທີ່ເຂົ້າມາທີ່ມັນໂລ່ງຢູ່ ເຫັນມາ ຕຽງມາ ຕຽງມາເດ້ ໂອ້ຍ ເພິ່ນວ່າທາງຊ່າງເນາະ ຄືເນາະ ທາງນັ້ນກໍຄວັນກຸ້ມ ທາງນີ້ກໍເຊື່ອມຕາຕາດຢູ່ນີ້ເນາະ ຄັກແນ່ດີເນາະ ອ້າວ ອັນນີ້ ໂອ້ ອັນນີ້ກໍເຊື່ອມ ທາງນັ້ນກໍອັນນ່າ ພົ່ນສີຢູ່ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະໄດ້ຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍເນາະ ກໍພໍ້ກັນໃໝ່ບາດນີ້ເນາະ. ນີ້ຫາງດິນເພິ່ນກໍໃສ່ແລ້ວພີ່ນ້ອງ ຫາງດິນເນາະ ໃສ່ຮຽບຮ້ອຍແລ້ວ. ກໍຖືວ່າໃກ້ຈະແລ້ວແລ້ວລະພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນເລື້ອຍໆ. ເອົາ ພົບພໍ້ກັນໃໝ່ເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພ. ອັບເດດບ້ານແມ່ຕູ້ເນາະ ເຮືອນຄົວໃຫ້ພີ່ນ້ອງເບິ່ງ ແລ້ວກໍຊິພາແມ່ນ້ອງອອກໄປເຕີມເຄື່ອງກ່ອນມື້ນີ້ເນາະ. ໂດຍ ເອົາ ລ່ຳລາໄປກ່ອນເດີພີ່ນ້ອງເດີ. ສະບາຍດີພີ່ນ້ອງເອີຍ.